ວກເຈົ້າ ຂ້ອຍຮູ້ແລ້ວ ໂຕຕົ້ນເຫດເລື່ອງຂອງເລື່ອງນີ້ມັນແມ່ນຫຍັງເນາະ? ແມ່ນພວກທີ່ເຂົ້າໄປຢູ່ໃນຖ້ຳຫັ້ນແຫຼະເນາະ. ເຂົ້າໄປຫຍັງ? ຂະເຈົ້າຊ່ອຍອອກມາແລ້ວມາເວົ້າແນວນີ້ເນາະ. ທຸກຄົນນະຊ່ອຍເຈົ້າໝົດເນາະ ບໍ່ວ່າຈະເປັນຮອດວິນລຽມ ຮອດອີ່ຫຍັງກໍຊ່ອຍໄປໝົດເນາະ ຮອດຄົນທົງຄົນໄທ ພີ່ຫຍັງກໍ ພີ່ປອນບໍ ຊ່ອຍມາໝົດ ຮອດໂຈຊົງໂຈເຊບ ຮອດໂຊນົງໂຊນ້ຳ ຮອດພວກຂ້ອຍອີກ ຊ່ອຍໃຫ້ໝົດແລ້ວເນາະ ຊ່ອຍໃຫ້ໄດ້ອອກມາແລ້ວ ອອກມາແລ້ວມາປາກແຈວປາກເກັ່ງເນາະ ມາເລືອກພັກເລືອກພວກ ເຈົ້າເລືອກບໍ່ໄດ້ ເຈົ້າບໍ່ໄດ້ມີສິດເລືອກ ເຈົ້າເປັນໂຕບັນຫາ. ທຸກມື້ນີ້ເຂົາຜິດກັນ ເຂົາຊິຂ້າກັນນີ້ ຍ້ອນພວກເຈົ້າຫັ້ນແຫຼະ. ຄັນບໍ່ມີພວກເຈົ້ານະ ເລື່ອງນຳລາວມັນບໍ່ໄດ້ເກີດຮອດປານນີ້ ມັນບໍ່ໄດ້ມາຜິດກັນຮອດປານນີ້ເນາະ. ແລະທີ່ຂະເຈົ້າສູ້ ຂະເຈົ້າຖຽງກັນທຸກມື້ນີ້ ຍ້ອນແຄ່ຄວາມໂປ່ງໃສ ແລະຄວາມຍຸຕິທຳຊື່ໆເນາະ ບໍ່ໄດ້ໂທດຝ່າຍໃດຝ່າຍໜຶ່ງ ບໍ່ໄດ້ມາໂຈມຕີຝ່າຍໃດຝ່າຍໜຶ່ງເນາະ. ທຸກຄົນມີສິດດີແຄ ຖ້າຜູ້ນີ້ເວົ້າໃຫ້ເຮົາ ເຮົາກໍຄວນເວົ້າອອກມາແນວນີ້ແນວນັ້ນ. ແຕ່ວ່າບັກໃນຖ້ຳນີ້ມັນຢາກໜັກເດ້ສູ ຢູ່ຢາກກັບໄປຢູ່ຄືນບໍ່ເນາະ? ຂະເຈົ້າຊ່ອຍມາຮອດປານນີ້ແລ້ວ ໂຕເອງແທນທີ່ຢູ່ແບບເປັນກາງ ເຂົ້າມົກເຂົ້າໃຈ ຫຼືວ່າຢາກໄດ້ເງິນ 300 ບໍ່ ກັບໄປຕິດຄືນແມ ໃຫ້ເຂົາເຈົ້າປິດປາກຖ້ຳເລີຍເນາະ. ການທີ່ເຈົ້າເຂົ້າໄປເຮັດໃຫ້ເສຍຊັບພະຍາກອນຂອງຊາດຂອງລັດຖະບານນີ້ນະ ເຈົ້ານີ້ຍັງບໍ່ໄດ້ຖືກຂໍ້ຫາຫຍັງເທື່ອເດ້ເນາະ. ຄວນກວດສອບຂໍ້ຫາໂຕນີ້ກ່ອນ. ຫຍຸ້ງໝົດປະເທດ ຫຍຸ້ງແຕ່ສູ. ເຂົາຊ່ອຍມານະ ເຂົາຊ່ອຍນ້ຳໃຈອອກມາໄດ້ເນາະ. ກ່ອນຊິອອກມາໄດ້ຫັ້ນນະ ພີ່ປອນນະ ຈົນຊິເປັນວິນ ຈົນຊິເປັນລົມ ທີມທົ່ງທີມໄທ ຂີ່ເຮລິຄອບເຕີ ເຮລິຄອບເຕີມາພຸ້ນນະ. ເຂົາເອີ້ນອີ່ຫຍັງ ບັດມາລະ ບໍ່ຍ້ອນຜູ້ນີ້ ຍ້ອນຜູ້ນັ້ນ ຂ້ອຍ ເຈົ້າບໍ່ມີສິດເລືອກຂ້າງ. ເຂົາເຈົ້າເອົາອອກມາໄດ້ຫັ້ນກໍບຸນຫົວແລ້ວ ຜີຢູ່ຖ້ຳຊ່ອຍແລ້ວ ຍັງມາປາກແຈວຈັ່ງໃດ ຜີກໍມາຂາຍໜ້າອີກ. ເຂົ້າໄປຫຍັງ ສູເຂົ້າໄປຊອກຫຍັງເນາະ ຈົນເຮັດໃຫ້ຄົນຜິດກັນຕະພຶດຕະຜື. ຄັນບໍ່ທໍ່ສູເຂົ້າໄປນະ ເລື່ອງກໍບໍ່ເກີດ. ເສຍເງິນເສຍຄຳ ເສຍງົບປະມານ. ແລະທີ່ເຂົາອອກມາຟື້ນມາຟູທຸກມື້ນີ້ນະ ອອກມາຮຽກຮ້ອງທຸກມື້ນີ້ນະ ເຂົາແຄ່ຄວາມຕ້ອງການຄວາມໂປ່ງໃສ ບໍ່ໄດ້ໃສ່ຮ້າຍໃຜ. ຖ້າເຈົ້າໂປ່ງໃສ ຖ້າເຈົ້າດີແທ້ ເຈົ້າກໍອອກມາດີແຄຕົວເອງ ບໍ່ໄດ້ມີໃຜຍັດຢຽດຄວາມຜິດໃຫ້ ບໍ່ມີໃຜຜິດ ບໍ່ມີໃຜຖືກ ບໍ່ມີໃຜຊັງ ຂໍແຄ່ເຈົ້າເຮັດໃຫ້ມັນຖືກເນາະ. ກູງົງບັກຢູ່ໃນຖ້ຳນີ້ແຮງ ມັນຢາກໄດ້ 300 ບໍ່? ກັບໄປຄືນ ກູຈະໃຫ້ເອງ ເຂົ້າໄປຄືນເລີຍຈ້າ ເນາະ. ອຸ້ຍ ຢູ່ດີມາເຫັນມາລະເລືອກຂ້າງ ເຈົ້າບໍ່ຄວນເລືອກຂ້າງ ເຂົາບໍ່ຍອງຫົວເຈົ້ານະກໍບຸນຫົວແລ້ວ ເຂົ້າໄປຫຍັງ? ເຂົາເຂົ້າໄປຫຍັງ ກູບໍ່ວ່າດອກ ອອກມາແລ້ວນະ ມາໃບມາປາກແຈວ ຄົນນະເຂົາຊ່ອຍເຈົ້າໝົດປະເທດ ບໍ່ໄດ້ໃຫ້ເຈົ້າມີສິດມາປາກແຈວກັບຂະເຈົ້າແນວນີ້. ຢູ່ໃນໃຈຫັ້ນ ມັກໃຜເຊຍໃຜກໍຢູ່ໃນໃຈຫັ້ນ ເຂົາຊ່ອຍໝົດ ບໍ່ແມ່ນວ່າຕົວເອງບໍ່ໄດ້ເງິນລະ. ອຸ້ຍ ເວົ້າມາລະຫຶນ. ສະບາຍດີທຸກຄົນ ນ້ອງຢາກອອກມາຂໍໂທດອ້າຍໂຈເຊບກັບເອື້ອຍລິດີ ອ່ານຊື່ຜິດກໍຂໍໂທດເດີເອື້ອຍ. ນ້ອງກັບທີມງານຂອງອັນອ້າຍໂຈເດີ ນ້ອງບໍ່ຮູ້ວ່າຈຸເອື້ອຍຊ່ວຍລວມກັນເກືອບເປັນ 100 ລ້ານນະ. ນ້ອງຂໍໂທດອີ່ຫຼີ ຂໍໂທດ ຂໍໂທດອ້າຍ ຂໍໂທດເອື້ອຍໝົດທຸກຄົນຫັ້ນ. ນ້ອງຮູ້ສຶກຜິດອີ່ຫຼີຕອນນີ້ນະ ນອນກໍນອນບໍ່ຫຼັບນີ້. ຂໍໂທດຫຼາຍໆເດີ ຂໍໂທດ ຂໍໂທດອີ່ຫຼີ. ນ້ອງຊິບໍ່ເວົ້າ ນ້ອງຊິບໍ່ວ່າຫຍັງອີກ ເພາະນ້ອງບໍ່ຮູ້ວ່າຈຸອ້າຍຈຸເອື້ອຍເພິ່ນກໍໄດ້ບໍລິຈາກຊ່ວຍນະ. ນ້ອງຂໍໂທດຫຼາຍໆເດີ ຂໍໂທດ ຂໍໂທດດ້ວຍໃຈອີ່ຫຼີ. ໃຫ້ອະໄພນ້ອງແດ່ເດີ ຂໍໂທດອີ່ຫຼີ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເດີພີ່ນ້ອງ. ກະແສດຣາມາຢູ່ຝັ່ງລາວເອົາອີກແລ້ວພີ່ນ້ອງ ຍັງບໍ່ຈົບບໍ່ສິ້ນກ່ຽວກັບບຸກຄົນໃນຖ້ຳເນາະພີ່ນ້ອງ. ນີ້ລ່າສຸດນີ້ກໍຄືເລືອກຂ້າງແລ້ວ ໜຶ່ງໃນຫ້າຄົນທີ່ຕິດຖ້ຳໄດ້ຊ່ວຍອອກມາໄດ້ຫັ້ນພີ່ນ້ອງ ເລືອກຂ້າງ ຢູ່ຂ້າງເຈນອມ ບໍ່ຢູ່ຂ້າງປະທານໂຈ້ວ່າຈັ່ງຊີ້ຊະເນາະພີ່ນ້ອງເນາະ ກໍຄືເລືອກຂ້າງ. ແລ້ວບັດນີ້ລາວກໍບອກວ່າ ເປັນຫຍັງລາວຈຶ່ງເລືອກຂ້າງເນາະ? ຂ້ອຍກໍເທົ່າທີ່ອ່ານເບິ່ງຈຳໄດ້ນະພີ່ນ້ອງ ກໍຄືແບບວ່າ ເພາະເຈ້ນ້ອມເປັນສ່ວນໜຶ່ງໃຫ້ຊ່ວຍພວກເຂົາອອກມາຈາກຖ້ຳ ຫຼືວ່າຊ່ວຍລາວອອກມາຈາກຖ້ຳເນາະພີ່ນ້ອງເນາະ. ແລ້ວບັດນີ້ຄົນທີ່ເຂົາໂອນເງິນບໍລິຈາກຫັ້ນນະພີ່ນ້ອງ ທີ່ໂອນເງິນບໍລິຈາກໄປຊ່ວຍຫັ້ນນະ ເຂົາກໍເສຍຄວາມຮູ້ສຶກເນາະພີ່ນ້ອງເນາະ ກໍຢ່າງຕົ້ນຄລິບເລີຍນະພີ່ນ້ອງ ເສຍຄວາມຮູ້ສຶກເນາະ ເນື່ອງຈາກວ່າເຂົາເຈົ້າກໍຊ່ວຍເຫຼືອຄືກັນເນາະພີ່ນ້ອງເນາະ. ເຈ້ນ້ອມກໍຖາມວ່າ ຈົບບໍ່ກະແສດຣາມາເນາະ ກໍຖືວ່າໂອນເງິນໃຫ້ໝົດແລ້ວ ແຕ່ວ່າກະແສກໍຍັງບໍ່ຈົບແຮັບປີເອັນດິງເນາະ ກັບປະທານໂຈ້ຫັ້ນນະ ແຕ່ຄົນລາວສ່ວນຫຼາຍກໍເບື່ອແລ້ວລະ ເນື່ອງຈາກວ່າກະແສມັນບໍ່ຈົບບໍ່ສິ້ນເນາະ ກໍຄືທຸກຄົນກໍຕ່າງທຳມາຫາກິນເນາະ. ຄົນສ່ວນຫຼາຍເຂົາເຈົ້າກໍເວົ້າວ່າ ທີ່ປະທານໂຈ້ລາວອອກມານັ້ນກໍເນາະ ລາວຮຽກຮ້ອງເພື່ອໃຫ້ມັນໂປ່ງໃສເນາະພີ່ນ້ອງ ແຕ່ວ່າຄົນສ່ວນຫຼາຍຄົນໃນປະເທດລາວເຂົາເຈົ້າກໍຈະບໍ່ມັກເນາະພີ່ນ້ອງເນາະ ກໍບໍ່ມັກແບບວ່າ ເວົ້າຊີ້ຊະເນາະ ມັນກໍມີທັງຄົນທີ່ບໍ່ມັກ ແລະ ຄົນທີ່ມັກເນາະພີ່ນ້ອງ ເວົ້າຊີ້ຊະເນາະ ກໍຄືແບບວ່າ ມີທັງ FC ເຈ້ນ້ອມ ກໍມີທັງ FC ເຈ້ນ້ອມ ກໍຢູ່ຂ້າງເຈ້ນ້ອມ ເນື່ອງຈາກວ່າເຈ້ນ້ອມລາວໄປຊ່ວຍເຫຼືອ ລາວໄປເຮັດນັ້ນເຮັດນີ້ເນາະ ກໍຄືເອົາ ລາວກໍວ່າ FC ເຈ້ນ້ອມກໍບອກໃຫ້ເອົາໄປໂລດເນາະ ເນື່ອງຈາກວ່າເສຍສະຫຼະເວລາຫຍັງນູ້ນນີ້ນັ້ນເນາະພີ່ນ້ອງ ກໍຍົກໃຫ້ເອົາເງິນຫັ້ນນະ ແຕ່ວ່າ FC ທາງຝ່າຍປະທານໂຈ້ກໍຖືກຕ້ອງວ່າຊີ້ຊະເນາະພີ່ນ້ອງ ເຂົາເຈົ້າກໍບໍ່ເຫັນດີເນາະພີ່ນ້ອງ ທັງໆທີ່ວ່າເຈ້ນ້ອມລາວກໍບອກວ່າ ອີ່ຫຍັງຄືວ່າ ບໍ່ໄດ້ເອົາຈັກກີບ ບໍ່ໄດ້ເອົາຈັກບາດ ແຕ່ວ່າປາກົດເປີດອອກມາແລ້ວ ປາກົດວ່າເອົາເນາະພີ່ນ້ອງ ມັນກໍຈັກຈັ່ງໃດເນາະພີ່ນ້ອງ ແຕ່ສຸດທ້າຍແລ້ວກໍໄດ້ຄືນເງິນຈົນໝົດເນາະ ຄືນເງິນຈົນໝົດແລ້ວຊິຫາມາໃຊ້ຫຍັງປະມານນີ້ເນາະພີ່ນ້ອງ. ແລ້ວບັດນີ້ກໍຖາມວ່າຈົບບໍ່ ເຈ້ນ້ອມກໍຍັງບໍ່ຈົບ ແຕ່ກໍໜ້າຈະບໍ່ຮູ້ຊິວ່າຈັ່ງໃດແລ້ວເນາະພີ່ນ້ອງ ລາວກໍງຽບໄປເລີຍ. ແລ້ວບັດນີ້ໜຶ່ງຄົນໃນຫ້າ ອັນນັ້ນ ໜຶ່ງໃນຫ້າຄົນທີ່ອອກມາທຳໄດ້ເນາະພີ່ນ້ອງ ໂຫດເລືອກຂ້າງ ຄົນທີ່ເຂົາບໍລິຈາກ ເຂົາກໍເດືອດສຸດໆເລີຍເນາະ ເດືອດສຸດໆ. ລ່າສຸດກໍເຫັນອອກມາຂໍໂທດເປັນທີ່ຮຽບຮ້ອຍເນາະພີ່ນ້ອງ ຂໍໂທດປະທານໂຈ້ເນາະ ຂໍໂທດເອື້ອຍອັນນັ້ນພ້ອມເນາະ ເອື້ອຍມິນິວ່າຫຍັງຈັກຢ່າງນີ້ແຫຼະເນາະ ກໍຄືອອກມາຂໍໂທດຢ່າງໄວເລີຍເນາະ ເນື່ອງຈາກວ່າປາກົດວ່າລາວແຊເນາະ ລາວແຊວ່າເລືອກຂ້າງໃດ ກໍບໍ່ແມ່ນວ່າເລືອກຂ້າງໃດເນາະ ມັນມີຄົນເພຈຂ່າວຊີ້ຊະເນາະພີ່ນ້ອງ ເປັນຂ່າວ ແລ້ວກໍປາກົດວ່າຂ່າວນັ້ນມັນມີບຸກກຸ່ມໜຶ່ງກັບປະທານໂຈ້ ແລ້ວກໍມີຄົນຫຼາຍຄົນເນາະໃນສັງຄົມ ແລະ ຄົນດັງໃນສັງຄົມທີ່ເຂົາອອກມາເວົ້າໃນການເຈ້ນ້ອມເຮັດແບບນັ້ນມັນບໍ່ຖືກຫັ້ນນະ. ແລ້ວປາກົດວ່າໜຶ່ງໃນຫ້າຄົນໃນທີ່ທຳຫັ້ນໄດ້ອອກມາໄດ້ຫັ້ນນະ ໄປແຊເລືອກຂ້າງເຈ້ນ້ອມ ເນື່ອງວ່າເຈ້ນ້ອມຢູ່ຄົນດຽວທີ່ໃນຮູບພາບຫັ້ນນະ ຫຼາຍໆຄົນກໍໜ້າຈະເຫັນເນາະພີ່ນ້ອງ. ບັດນີ້ແຫຼະ ມັນບໍ່ໄຫວເນາະ ດຣາມາ ກໍເລີຍໄດ້ລົບ ໄດ້ລົບແລ້ວກໍອອກມາຂໍໂທດເນາະ ປະມານນີ້ພີ່ນ້ອງ. ກະແສສັງຄົມທຸກມື້ນີ້ ປາດໂທ້ ມັນແຮງອີ່ຫຼີແລ້ວເນາະພີ່ນ້ອງເນາະ ຖ້າເຈົ້າບໍ່ລະມັດບໍ່ລະວັງນີ້ ໂອ້ໂຫ ຈະພາດນີ້ລຽບຮ້ອຍເລີຍເດີ ຊິບອກໃຫ້ ບໍ່ມີທີ່ຢືນໃນສັງຄົມເລີຍເດ້. ແຕ່ຖ້າເຮົາຮັບຜິດຮັບຫຍັງ ສັງຄົມກໍໜ້າຈະໃຫ້ໂອກາດເນາະພີ່ນ້ອງ ແຕ່ຖ້າເຮົາຜິດແລ້ວເຮົາຍັງແທ້ຍັງຊົນຕໍ່ໄປນີ້ກໍຄື ໂອ້ ເນາະ ຖ້າເຮົາເຮັດຜິດເຮົາກໍບໍ່ຄວນທີ່ຈະ ຫຍັງເຂົາເອີ້ນວ່າ ບໍ່ຄວນທີ່ຈະປາກແຈວຂະໜາດນັ້ນເນາະພີ່ນ້ອງ. ເຫັນບໍ່ ເຈ້ນ້ອມກໍຕອນແລກໆ ໂອ້ໂຫ ດ່າປະທານໂຈ້ ດ່າຮອດແມ່ລາວເນາະ ບັດສຸດທ້າຍເປັນຈັ່ງໃດລະເນາະ. ອັນນີ້ຄືກັນເນາະພີ່ນ້ອງ ອັນນີ້ກໍບໍ່ໄດ້ຊ້ຳເຕີມຜູ້ໃດເນາະພີ່ນ້ອງ ຢາກຈະມາເວົ້າຊື່ໆ ແບບວ່າ ຄົນເຮົາເນາະພີ່ນ້ອງເນາະ ມັນມີຜິດພາດກັນໄດ້ ແຕ່ຜິດພາດແລ້ວແກ້ໄຂ ອັນນີ້ກໍບໍ່ເປັນຫຍັງ ແຕ່ຜິດພາດແລ້ວຍັງຖູໄຖເຂົ້າໄປນີ້ ໂອ້ໂຫ ອັນນີ້ບໍ່ໄຫວອີ່ຫຼີທຸກຄົນ. ຖ້າລາວຜິດພາດລາວຍອມຮັບແຕ່ແລກກໍຄື ແຕ່ຖ້າເຈ້ນ້ອມລາວຍອມຮັບແຕ່ແລກ ຄືງຽບ ກໍຄືລາວເງິນ 500-600 ລ້ານ ລາວໄດ້ເອົາໄປເລີຍເດ້ພີ່ນ້ອງ ລາວໄດ້ເອົາໄປເລີຍເດ້. ແຕ່ປາກົດວ່າກະແສສັງຄົມຖາໂຖມເຂົ້າໄປ ລາວກໍໄດ້ເປີດຍອດວິວ ຍອດເງິນເນາະພີ່ນ້ອງ ຍອດເງິນໃນແຕ່ລະຍອດກໍຄືບໍ່ເທົ່າກັນເລີຍ. ອັນນີ້ກໍຄືດຣາມານະພີ່ນ້ອງ. ສຸດທ້າຍມາກໍຄື FC ທາງເຈ້ນ້ອມກໍບໍ່ມັກທ່ານໂຈ້ນະ ເນື່ອງຈາກວ່າບັດນີ້ລະມີກະແສສັງຄົມອີ່ຫຍັງກໍຄື ຈະໃຫ້ປະທານໂຈ້ໄປເຮັດ ໃຫ້ປະທານໂຈ້ໄປເຮັດນະ. ສົມມຸດເກີດເລື່ອງເກີດລາວອີ່ຫຍັງຕ່າງໆ ຢ່າງເຊັ່ນ ມີເອື້ອຍຄົນໜຶ່ງຂ້ອຍເຫັນນະ ທີ່ລະລູກລາວເສຍຊີວິດ ທີ່ດື່ມນ້ຳຫັ້ນນະ ແລະ ລາວກໍບໍ່ໄດ້ຮັບຄວາມຊ່ວຍເຫຼືອອີ່ຫຍັງເນາະ ໄດ້ຮັບຄວາມຊ່ວຍເຫຼືອເລັກໆນ້ອຍໆເນາະ ທີ່ລູກລາວກິນນ້ຳ ແລະ ເສຍຊີວິດຫັ້ນນະພີ່ນ້ອງ. ກໍມີໄປເບິ່ງຄອມເມັນ ກໍມີແຕ່ບອກວ່າໃຫ້ປະທານໂຈ້ໄປຊ່ວຍ ໃຫ້ປະທານໂຈ້ໄປຊ່ວຍ ໃນເມື່ອເຮັດດີແລ້ວຈ້ອງແຕ່ຈັບຜິດ ຈ້ອງແຕ່ຈະເວົ້າ ອີ່ຫຍັງປະມານນີ້ຫັ້ນນະ. ກະແສສັງຄົມກໍໃຫ້ຮຽກຮ້ອງໃຫ້ປະທານໂຈ້ໄປຊ່ວຍ ທັງໆທີ່ລາວກໍຮຽກຮ້ອງເງິນສ່ວນນັ້ນທີ່ຄົນບໍລິຈາກໄປຫັ້ນ ໃຫ້ຜູ້ປະສົບໄພເນາະ. ແຕ່ວ່າຄົນບາງຄອມເມັນເນາະພີ່ນ້ອງ ມັນກໍມີ ໜ້າຈະແມ່ນ FC ເຈ້ນ້ອມຫັ້ນແຫຼະເນາະ ປະມານນີ້ເນາະພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພເນາະພີ່ນ້ອງເນາະ. ຄລິບນີ້ກໍຈະຈົບປະມານນີ້ເນາະພີ່ນ້ອງ ບາຍບາຍ.